ລາວຕິດອັນດັບທີເຈັດ ທາງລົດໄຟທີ່ຍາວທີ່ສຸດໃນອາຊຽນ. ປີ 2026 ຖືວ່າເປັນປີທີ່ພາກພື້ນອາຊຽນ ແມ່ນວ່າໄດ້ມີການປ່ຽນແປງທາງດ້ານພື້ນຖານໂຄງລ່າງຢ່າງໜັກແໜ້ນ ແລະ ກະຊັດເຈນ, ໂດຍສະເພາະແມ່ນລະບົບການຂົນສົ່ງທາງລົດໄຟທີ່ກາຍເປັນກະດູກສັນຫຼັງໃໝ່ໃນການເຊື່ອມໂຍງ ເຊື່ອມຈອດທາງດ້ານເສດຖະກິດ. ມາເບິ່ງກັນວ່າໃນປີ 2026 ນີ້ ປະເທດໃດໃນອາຊຽນຈະມີເສັ້ນທາງລົດໄຟທີ່ຍາວທີ່ສຸດ, ໂດຍອີງຕາມຂໍ້ມູນຈາກ Sesia State. ເຈົ້າມາເບິ່ງອັນດັບໜຶ່ງກັນເດີເຈົ້າ. ອັນດັບທີໜຶ່ງ ອິນໂດເນເຊຍ ມີຄວາມຍາວ 8,260 ກິໂລແມັດ, ຄອງແຊມດ້ວຍເຄືອຂ່າຍທີ່ກວ້າງຂວາງທີ່ສຸດ, ເຊິ່ງລວມມີທັງລົດໄຟຄວາມໄວສູງ ແລະ ເສັ້ນທາງຂົນສົ່ງສິນຄ້າຜູ້ໂດຍສານຫຼັກໃນເກາະຈາວາ ແລະ ສຸມາດຕາ. ຈະມາເບິ່ງອັນດັບທີສອງ ນັ້ນກໍຄືປະເທດໄທ ຫຼືວ່າໄທແລນນັ້ນເອງເຈົ້າ, ຖືວ່າມີເສັ້ນທາງລົດໄຟທີ່ມີຄວາມຍາວ 4,845 ກິໂລແມັດ. ຕາມມາເປັນອັນດັບສອງ ດ້ວຍການເລັ່ງພັດທະນາເສັ້ນທາງລົດໄຟລາງຄູ່ ແລະ ການເຊື່ອມຕໍ່ລະຫວ່າງພາກພື້ນທີ່ເຂັ້ມແຂງ ເພື່ອມຸ່ງໜ້າສູ່ການເປັນສູນກາງໂລຈິສຕິກຂອງແຫຼມອິນໂດຈີນ. ມາເບິ່ງອັນດັບທີສາມ ໄດ້ແກ່ຫວຽດນາມເຈົ້າ. ເຈົ້າ ປະເທດຫວຽດນາມມີເສັ້ນທາງລົດໄຟຄວາມຍາວທັງໝົດແມ່ນ 3,315 ກິໂລແມັດ, ຍັງຄົງຮັກສາຕຳແໜ່ງອັນດັບສາມ ດ້ວຍເສັ້ນທາງລົດໄຟແຕ່ເໜືອເຖິງໃຕ້ ທີ່ເປັນເສັ້ນທາງເສັ້ນເລືອດໃຫຍ່ໃນການຂົນສົ່ງ ແລະ ມີແຜນການຍົກລະດັບໃຫ້ທັນສະໄໝຂຶ້ນໄປເລື້ອຍໆ. ສ່ວນວ່າອັນດັບອື່ນໆມີດັ່ງນີ້. ອັນດັບທີສີ່ ມາເລເຊຍ ມີເສັ້ນທາງລົດໄຟທີ່ມີຄວາມຍາວ 2,041 ກິໂລແມັດ. ອັນດັບທີຫ້າ ໄດ້ແກ່ກຳປູເຈຍ ມີເສັ້ນທາງລົດໄຟຄວາມຍາວທັງໝົດ 650 ກິໂລແມັດ. ອັນດັບທີຫົກ ຟີລິບປິນ ມີເສັ້ນທາງລົດໄຟຄວາມຍາວທັງໝົດ 532 ກິໂລແມັດ ແລະ ອັນດັບທີເຈັດ ສປປ ລາວ ມີເສັ້ນທາງລົດໄຟທີ່ມີຄວາມຍາວທັງໝົດ 424 ກິໂລແມັດ. ຕໍ່ມາອັນດັບທີແປດ ແມ່ນປະເທດສິງກະໂປ ຖືວ່າມີເສັ້ນທາງທີ່ມີຄວາມຍາວທັງໝົດ 281 ກິໂລແມັດ. ເຈົ້າທ່ານຜູ້ຊົມ, ເຖິງແມ່ນວ່າ ສປປ ລາວ ຂອງພວກເຮົາຈະຢູ່ໃນອັນດັບທີເຈັດຂອງອາຊຽນ ທີ່ວ່າມີເສັ້ນທາງລົດໄຟທີ່ຍາວທີ່ສຸດພາຍໃນປະເທດ ດ້ວຍໄລຍະທາງພຽງແຕ່ 424 ກິໂລແມັດ, ແຕ່ວ່າທາງລົດໄຟຢູ່ລາວເຮົາ ແມ່ນວ່າແມ່ນໄດ້ມາດຕະຖານສາກົນ, ມີຄວາມທັນສະໄໝ ແລະ ວາງລະບົບດີກວ່າຫຼາຍປະເທດທີ່ມີທາງລົດໄຟຍາວໆ, ແຕ່ວ່າມີຄວາມເກົ່າແກ່ ແລະ ຖືວ່າເປັນຕົວເລກທີ່ຊົງພະລັງຫຼາຍໃນປັດຈຸບັນນີ້ ເມື່ອປຽບທຽບກັບຂະໜາດປະເທດ ແລະ ເປັນເສັ້ນທາງທີ່ວ່າມີປະສິດທິພາບສູງໃນການເຊື່ອມຕໍ່ກັບສາກົນ ແລະ ກາຍເປັນຕົວແບບໃນການຜັນປ່ຽນຈາກປະເທດທີ່ບໍ່ມີທາງອອກສູ່ທະເລ ກາຍມາເປັນປະເທດທີ່ມີສູນກາງການເຊື່ອມໂຍງທາງບົກໃນການຂົນສົ່ງສິນຄ້າ ແລະ ການທ່ອງທ່ຽວຂອງລາວເຮົາໃຫ້ຄຶກຄື້ນຂຶ້ນກວ່າເກົ່າຕື່ມອີກ. ເຈົ້າ ແນ່ນອນ ສຳລັບເສັ້ນທາງລົດໄຟຂອງລາວເຮົາ ຈະບໍ່ຢຸດພຽງແຕ່ 424 ກິໂລແມັດພຽງເທົ່ານີ້. ອີງຕາມຂໍ້ມູນຈາກທາງທ່ານ ເຫຼັກໄຫຼ ສີວິໄລ ລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ, ທ່ານໄດ້ກ່າວວ່າ ໃນປີ 2026 ນີ້ ຈະມີການກໍ່ສ້າງເສັ້ນທາງລົດໄຟລາວ-ຫວຽດນາມ ເຟສທຳອິດກໍຄືທ່າແຂກຫາຊາຍແດນລາວ-ຫວຽດນາມ, ສ່ວນວ່າເຟສທີສອງ ກໍຈະມີຈາກທາງທ່າແຂກມາຫານະຄອນຫຼວງວຽງຈັນ. ໃນອະນາຄົດ ລາວເຮົາກໍຍັງຈະມີໂຄງການກໍ່ສ້າງເສັ້ນທາງລົດໄຟຈາກນະຄອນຫຼວງວຽງຈັນໄປຫາທາງແຂວງຈຳປາສັກ ນັ້ນກໍຄືປາກເຊ. ສະຫຼຸບລວມແລ້ວ ເສັ້ນທາງລົດໄຟລາວບໍ່ຢຸດພຽງແຕ່ 424 ກິໂລແມັດນີ້ເທົ່ານັ້ນ, ແຕ່ຍັງຄົງຈະມີການກໍ່ສ້າງກັນເພີ່ມຕື່ມ. ມັນກໍໝາຍຄວາມວ່າ ເສັ້ນທາງລົດໄຟຂອງລາວເຮົາກໍຈະມີຄວາມຍາວເພີ່ມຂຶ້ນ, ແຕ່ທັງນີ້ທັງນັ້ນ ມັນກໍເໝາະສົມທີ່ສຸດແລ້ວແຫຼະ ກັບປະເທດລາວເຮົາທີ່ມີຂະໜາດຂອງປະເທດທີ່ມີຄວາມເໝາະສົມກົມກືນ. ແລ້ວສຳລັບການພັດທະນາເຫຼົ່ານີ້ກໍໄດ້ສະແດງໃຫ້ເຫັນວ່າ ໃນອາຊຽນ ຖືວ່າກຳລັງກ້າວເຂົ້າສູ່ຍຸກແຫ່ງການເຊື່ອມໂຍງລະບົບລາງ, ຊຸກຍູ້ການຄ້າ ແລະ ການທ່ອງທ່ຽວແບບຍືນຍົງອີກຕ່າງຫາກ. ເວົ້າກ່ຽວກັບເລື່ອງລົດໄຟແລ້ວ, ລາວເຮົາເອງ ແລະກະປະເທດເພື່ອນບ້ານ ນັ້ນກໍຄືໄທ. ເຊິ່ງວ່າໃນປີຜ່ານມາ ໃນປີ 2025 ເພິ່ນເອງກໍໄດ້ມີການໄດ້ເປີດຂະບວນແລ່ນລົດໄຟຂົນສົ່ງສິນຄ້າລາວ-ໄທ ຖືວ່າເປັນຄັ້ງປະຖົມມະລຶກ ໂດຍທາງລັດວິສາຫະກິດລົດໄຟແຫ່ງຊາດລາວ ຮ່ວມກັບການລົດໄຟແຫ່ງປະເທດໄທ ກໍໄດ້ຈັດພິທີເປີດຂະບວນແລ່ນລົດໄຟສິນຄ້າລາວ-ໄທ ຄັ້ງປະຖົມມະລຶກ ລະຫວ່າງສະຖານີລົດໄຟທ່ານາແລ້ງ ເຖິງໜອງຄາຍ ຂຶ້ນໃນມື້ວັນທີ 2 ທັນວາ 2025 ທີ່ຜ່ານມາ ຢູ່ທີ່ສະຖານີລົດໄຟທ່ານາແລ້ງ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ ໂດຍການເຂົ້າຮ່ວມຂອງທ່ານ ສະເຫຼີມສັກ ໄຊຍະມຸງຄຸນ ຫົວໜ້າຫ້ອງການກະຊວງໂຍທາທິການ ແລະ ຂົນສົ່ງ, ມີທ່ານ ອານັນ ໂພນິມແດງ ຮັກສາການຜູ້ວ່າການລົດໄຟແຫ່ງປະເທດໄທ, ທ່ານ ດາວຈິນດາ ສີຫະລາດ ຜູ້ອຳນວຍການລັດວິສາຫະກິດລົດໄຟແຫ່ງຊາດລາວ ກໍໄດ້ກ່າວໃນຊ່ວງນັ້ນວ່າ ສຳລັບການເປີດແລ່ນຂະບວນລົດໄຟສິນຄ້າໃນວັນຊາດຂອງ ສປປ ລາວ ຄົບຮອບ 50 ປີໃນມື້ນີ້ ເປັນບາດກ້າວທີ່ສຳຄັນ ເຊິ່ງຈະເປັນການອຳນວຍຄວາມສະດວກ ແລະ ສະໜັບສະໜູນການພັດທະນາການເຊື່ອມໂຍງ, ເຊື່ອມຈອດ ແລະ ຊ່ວຍຍົກລະດັບການຂົນສົ່ງສິນຄ້າທາງລົດໄຟ ໃຫ້ໂລ່ງລຽນລະຫວ່າງສອງປະເທດລາວ-ໄທ ກັບບັນດາປະເທດອະນຸພາກພື້ນ ໃຫ້ເກີດຜົນປະໂຫຍດສູງສຸດຮ່ວມກັນ. ນອກຈາກເສັ້ນທາງລົດໄຟນັ້ນແລ້ວ ກໍຍັງມີເສັ້ນທາງລົດໄຟທີ່ເປັນທາງລົດໄຟຄວາມໄວສູງ. ລາວ-ໄທຈະສ້າງຂົວທາງລົດໄຟຂ້າມນ້ຳຂອງລະຫວ່າງວຽງຈັນ-ໜອງຄາຍ ແມ່ນຈະເລີ່ມກໍ່ສ້າງໃນປີ 2027 ແລະ ຈະເປີດໃຫ້ບໍລິການໃນປີ 2030 ອີງຕາມແຫຼ່ງຂໍ້ມູນທີ່ເພິ່ນໄດ້ເປີດເຜີຍ. ໂດຍກອງປະຊຸມນີ້ຖືວ່າໄດ້ຈັດຂຶ້ນຢູ່ທີ່ກະຊວງໂຍທາທິການ ແລະ ຂົນສົ່ງແຫ່ງ ສປປ ລາວ ໃນວັນທີ 17 ຕຸລາ 2025 ເພື່ອປຶກສາຫາລືກ່ຽວກັບການກໍ່ສ້າງຂົວທາງລົດໄຟຂ້າມແມ່ນ້ຳຂອງແຫ່ງໃໝ່. ກອງປະຊຸມໃນຄັ້ງນີ້ກໍໄດ້ມີການເປັນປະທານຮ່ວມຂອງທ່ານ ຈັນທອນ ໄຊຄອນ ຫົວໜ້າກົມທາງລົດໄຟລາວ ແລະ ທ່ານ ດຣ. ພິເສດ ກຸນດາຄຳ ຫົວໜ້າກົມຂົນສົ່ງທາງລົດໄຟ RDT ຂອງໄທ. ໜັງສືພິມ The Nation ຂອງໄທໄດ້ລາຍງານວ່າ ກະຊວງຄົມມະນາຄົມໄທເນັ້ນໜັກເຖິງຄວາມຈຳເປັນໃນການເຊື່ອມຕໍ່ເຄືອຂ່າຍທາງລົດໄຟໄທ-ລາວ ເພື່ອສະໜັບສະໜູນການຂົນສົ່ງຜູ້ໂດຍສານ ແລະ ການຂົນສົ່ງສິນຄ້າ ແລະ ຊຸກຍູ້ການແຂ່ງຂັນທາງດ້ານອຸດສາຫະກຳ, ກະສິກຳ, ການຄ້າ, ການລົງທຶນ ແລະ ການບໍລິການ. ປັດຈຸບັນການຈະລາຈອນທາງລົດໄຟລະຫວ່າງໜອງຄາຍ ໄທ ແລະ ທ່ານາແລ້ງ ນະຄອນຫຼວງວຽງຈັນ ສປປ ລາວ ກໍໄດ້ນຳໃຊ້ຂົວມິດຕະພາບໄທ-ລາວແຫ່ງທຳອິດ ທີ່ມີຄວາມຍາວ 1,050 ແມັດ. ແນວໃດກໍດີ, ຂົວແຫ່ງນີ້ເຮັດໃຫ້ການສັນຈອນທັງທາງລົດໄຟ ແລະ ທາງລົດໄຟເປັນການກີດຂວາງການຂົນສົ່ງ. ການກໍ່ສ້າງຂົວມິດຕະພາບລາວ-ໄທແຫ່ງທີ 2 ວຽງຈັນ-ໜອງຄາຍ ຖືວ່າເປັນບຸລິມະສິດອັນສຳຄັນ ເພື່ອຫຼຸດຜ່ອນບັນຫາການຂົນສົ່ງ ແລະ ປັບປຸງປະສິດທິພາບການຂົນສົ່ງ ຕາມການສະເໜີຂອງຝ່າຍໄທ. ຂົວແຫ່ງໃໝ່ຈະຢູ່ຫ່າງຈາກໂຄງສ້າງທີ່ມີຢູ່ປະມານ 30 ແມັດ. ຂົວຈະຖືກອອກແບບສະເພາະສຳລັບລົດໄຟ ມີສອງທາງ. ສຳລັບເສັ້ນທາງລົດໄຟມາດຕະຖານ 1.435 ແມັດ ຫຼື Standard Gauge ເພື່ອເຊື່ອມຕໍ່ເສັ້ນທາງລົດໄຟຄວາມໄວສູງໄທ-ຈີນ ແລະ ເຄືອຂ່າຍທາງລົດໄຟລາວ-ຈີນ. ທາງລົດໄຟຂະໜາດ 1.0 ແມັດ ຫຼື Meter Gauge ເພື່ອເຊື່ອມຕໍ່ກັບລະບົບລົດໄຟທີ່ມີຢູ່ແລ້ວຂອງໄທ. ຂົວດັ່ງກ່າວຈະເຊື່ອມຕໍ່ກັບສະຖານີວຽງຈັນໃຕ້ ແລະ ສະຖານີທ່ານາແລ້ງ. ໃນປັດຈຸບັນ SRT ພວມດຳເນີນການອອກແບບ ແລະ ສຶກສາຢ່າງລະອຽດ, ໂດຍຄາດວ່າຈະເລີ່ມລົງມືກໍ່ສ້າງໃນປີ 2027 ແລະ ຈະເປີດໃຫ້ບໍລິການໃນທ້າຍປີ 2030. ນອກຈາກການປຶກສາຫາລືກ່ຽວກັບຂົວດັ່ງກ່າວແລ້ວ, ທາງຝ່າຍໄທກໍໄດ້ສະເໜີການປັບປຸງພື້ນຖານໂຄງລ່າງທາງລົດໄຟທີ່ສຳຄັນ ທີ່ຈະເພີ່ມທະວີການເຊື່ອມຕໍ່ ກໍຄື ທາງລົດໄຟຄວາມໄວສູງໄທ-ຈີນໄລຍະທີ 1 ບາງກອກ-ນະຄອນລາຊະສີມາ ແມ່ນກຳລັງສຳເລັດປະມານ 48%, ສ່ວນວ່າໄລຍະທີ 2 ນະຄອນລາຊະສີມາ-ໜອງຄາຍ ກຳລັງກະກຽມເອກະສານປະມູນ, ຄາດວ່າຈະເປີດປະມູນພາຍໃນປີ 2025 ທີ່ຜ່ານມາ. ນີ້ຖືວ່າເປັນຂ່າວລ່າສຸດ ອັບເດດຄືນອີກເທື່ອໜຶ່ງ ເພື່ອເປັນການເຊື່ອມໂຍງເຊື່ອມຈອດກັນລະຫວ່າງໄທ ແລະ ລາວ ໃນການທີ່ຈະເປີດເສັ້ນທາງຮ່ວມກັນ, ໂດຍສະເພາະແມ່ນສ້າງຂົວເສັ້ນທາງລົດໄຟຄວາມໄວສູງແຫ່ງໃໝ່ທີ່ມີຂະໜາດລາງເທົ່າທຽມກັນ, ນັ້ນກໍຄືຂະໜາດລາງ 1.435 ແມັດ ເຊື່ອມຕໍ່ຈອດກັນ ຂ້າມໄປມາກໍຈະສະດວກສະບາຍ. ແນ່ນອນ ຂົນສົ່ງສິນຄ້າທຸກຢ່າງ ນອກຈາກສິນຄ້າກໍຍັງມີຂົນສົ່ງຜູ້ໂດຍສານທ່ອງທ່ຽວ ກໍຈະມີການແຕກດອກອອກຜົນ ຕ່າງຝ່າຍຕ່າງກໍໄດ້ຮັບຜົນປະໂຫຍດຮ່ວມກັນ. ນີ້ຖືວ່າເປັນຂໍ້ມູນຂ່າວໆທີ່ນຳມາຝາກມາຕ້ອນທ່ານຜູ້ຊົມ. ຫວັງຢ່າງຍິ່ງວ່າຄົງຈະເປັນປະໂຫຍດບໍ່ຫຼາຍກໍໜ້ອຍ. ຖ້າຫາກວ່າພໍເປັນຜົນປະໂຫຍດ ກໍຢ່າລືມກົດໄລ, ແຊ ຫຼື Subscribe ໃຫ້ຊ່ອງແອດມິນເດີເຈົ້າ. ສະບາຍດີ.